ດີໃຈບໍ່ ມື້ນີ້ລູກພາມາທ່ຽວ? ດີໃຈ. ດີໃຈເທົ່າໃດ? ຈັກດີໃຈເທົ່າໃດ ຈົນນັ້ນມີພຸ້ນແລ້ວ ທີ່ສຸດ ລົ້ນພຸ້ນແລ້ວ ທີ່ສຸດແລ້ວ. ດີໃຈທີ່ສຸດ ສຸດລະ. ດີໃຈທີ່ສຸດພຸ້ນແລ້ວ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ທັກທາຍສະບາຍດີບັນຍາກາດຕອນເດິກໆເດີເນາະ, ຕອນນີ້ກໍເປັນເວລາປະມານຕີ 2 ເນາະ. ຕອນນີ້ເຮົາກໍໄດ້ເດີນທາງມາຢູ່ໃສແມ່? ຈັກຢູ່ບໍ່? ບັດນີ້ຄືບ່ອນໃດ? ໝໍຊິດບໍ່? ຮະ? ໝໍຊິດບໍ່ ຄືໝໍຊິດ? ໝໍຊິດ. ໝໍຊິດ. ຕອນນີ້ບ່າວຈິດກໍໄດ້ພາທາງແມ່ເນາະ ເດີນທາງມາໝໍຊິດ ຫຼືວ່າກຸງເທບປະເທດໄທເປັນທີ່ລຽບຮ້ອຍແລ້ວເນາະ. ເດີນທາງມາຮອດຢ່າງປອດໄພເນາະ ພີ່ນ້ອງເອີຍ. ເຮົາມາຮອດກຸງເທບແລ້ວ ຕໍ່ໄປນີ້ເຮົາກໍຕ້ອງເວົ້າໄທເດ້ບັດນີ້. ເວົ້າໄດ້ຢູ່ບໍ່? ເວົ້າໄດ້ຢູ່. ລອງ ລອງເວົ້າດູ ເວົ້າຄຳໃດໄດ້ແດ່? ລອງເວົ້າຢູ່. ເວົ້າຄຳໃດໄດ້ ມັນກໍເຂີນໄດ້ເວົ້ານຳກ້ອງເນາະ. ເອົາ ລອງເວົ້າເບິ່ງ ເຮົາເຂົ້າມາຝັ່ງໄທແລ້ວ ເຮົາຕ້ອງເວົ້າພາສາໄທເດ້ບັດນີ້ເນາະ. ເຮົາເຂົ້າມາປະເທດໄທແລ້ວ ເອົາ ລອງເວົ້າເບິ່ງ. ເວົ້າຈ້າ ເວົ້າຊິເວົ້າຫຍັງ? ເວົ້າເປັນແຕ່ຈ້ານີ້. ເວົ້າເປັນແຕ່ຈ້ານີ້. ຈ້າ ຄ່າ ເວົ້າເປັນຫຍັງຊະ? ຜູ້ຍິງເນາະ. ແລ້ວກະອີ່ຫຍັງ ເວົ້າອີ່ຫຍັງເປັນອີກແດ່? ບໍ່ເປັນແລ້ວ ເທົ່ານີ້ແຫຼະ. ໂອ້ ນີ້ເພິ່ນມາຢູ່ໄທເປັນ 10 ກວ່າປີເນາະ ພີ່ນ້ອງເອີຍ ແຕ່ວ່າເວົ້າໄທນີ້ ເວົ້າລາວ ເວົ້າໄທນີ້ບໍ່ຢາກທ່ອງເນາະ ເວົ້າໄທບໍ່ຢາກເປັນ ທາງແມ່ເພິ່ນກໍໄດ້ເນາະ. ມີແຕ່ເວົ້າເປັນຈ້າກັບຄ່ານີ້ແຫຼະເນາະ. ຄ່າແຫຼະ. ເຮີ້ຍ ເນາະ ຕອນນີ້ກໍໄດ້ເດີນທາງມາຮອດກຸງເທບເປັນທີ່ລຽບຮ້ອຍເນາະ ພີ່ນ້ອງເອີຍ. ຕາມທີ່ບ່າວຈິດໄດ້ສັນຍາກັບທາງແມ່ໄວ້ເນາະ ວ່າຊິພາເພິ່ນມາທ່ຽວກຸງເທບປະເທດໄທເນາະ. ກໍຄືພາເພິ່ນມາທ່ຽວ ມາຢ້ຽມມາຢາມລູກຫຼານເນາະ ກໍຄືລູກຫຼານຂອງທາງແມ່ນີ້ກະຢູ່ໄທເບິດເນາະ ພີ່ນ້ອງເອີຍ. ລູກຂອງເພິ່ນນີ້ນະ ມາເຮັດງານຢູ່ທາງຝັ່ງໄທເບິດເນາະ ບໍ່ເມືອຢ້ຽມແມ່ແດ່ ກະເລີຍມື້ນີ້ບ່າວຈິດກະພາທາງແມ່ນີ້ມາຢ້ຽມລູກຢູ່ທີ່ກຸງເທບເລີຍເນາະ. ເຈົ້າມີລູກຈັກຄົນແມ່? ຫ້າຄົນ. ມີທັງເບິດຫ້າຄົນເນາະ. ເຮັດງານຢູ່ໄທເບິດ ພີ່ນ້ອງເອີຍ ລວມທັງບ່າວຈິດເນາະ. ບ່າວຈິດກະເປັນລູກຊາຍດຽວເນາະ ເປັນລູກຊາຍດຽວ. ດີໃຈບໍ່ ມື້ນີ້ລູກພາມາທ່ຽວ? ດີໃຈ. ດີໃຈເທົ່າໃດ? ຈັກດີໃຈເທົ່າໃດ ຈົນນັ້ນມີພຸ້ນແລ້ວ ທີ່ສຸດ ລົ້ນພຸ້ນແລ້ວ ທີ່ສຸດແລ້ວ. ດີໃຈທີ່ສຸດ ສຸດລະ. ດີໃຈທີ່ສຸດພຸ້ນແລ້ວ. ແລ້ວກະຕື່ນເຕັ້ນບໍ່? ຕື່ນເຕັ້ນ. ຕື່ນເຕັ້ນຫຼາຍບໍ່? ຕື່ນເຕັ້ນຫຼາຍທີ່ສຸດພຸ້ນແລ້ວ ຕື່ນເຕັ້ນ. ເປັນຈັ່ງໃດບ້ານເມືອງເພິ່ນນີ້ ຄັກຢູ່ບໍ່? ສະອາດສະອ້ານຢູ່ບໍ່? ສະອາດສະອ້ານແລ້ວ ຈະເລີນແລ້ວບ້ານເມືອງເພິ່ນເນາະ. ຄືບ້ານເມືອງເຮົາແລ້ວ. ຕອນນີ້ຍັງຢູ່ໝໍຊິດຢູ່ເນາະ. ຖ້າວ່າມື້ອື່ນເນາະ ບ່າວຈິດຈະພາແມ່ໄປຫາເລາະທ່ຽວເບິ່ງຕຶກສູງໆ. ເຄີຍເຫັນຢູ່ບໍ່ຕຶກສູງໆ? ບໍ່ ບໍ່ເຄີຍເຫັນຈັກເທື່ອ. ຫ້າງບິກຊີເຄີຍເຂົ້າຢູ່ບໍ່ ຫ້າງບິກຊີ? ບໍ່ເຄີຍເຂົ້າຈັກເທື່ອ ຫ້າງບິກຊີກະ. ນີ້ແຫຼະເນາະ ພີ່ນ້ອງເອີຍ ກໍຄືທາງແມ່ເພິ່ນນີ້ບໍ່ໄດ້ມີໂອກາດຫາເລາະຫາທ່ຽວຈັກເທື່ອເນາະ. ມື້ນີ້ບ່າວຈິດກໍເລີຍແບບວ່າຢາກຈະເປີດປະສົບການໃຫ້ເພິ່ນເນາະ ພາເພິ່ນມາຫາເລາະຫາທ່ຽວ ຫາເປີດປະສົບການຢູ່ທີ່ກຸງເທບມະຫານະຄອນປະເທດໄທເນາະ. ຕອນນີ້ກໍຢູ່ທີ່ໝໍຊິດ ກຳລັງຈະເດີນທາງໄປພະລາມ 2 ເນາະ. ພໍດີບ່າວຈິດຈະໄປພັກຢູ່ນຳເອື້ອຍກ່ອນ ພາແມ່ໄປຫາທາງເອື້ອຍກ່ອນເນາະ ໄປພັກນຳເພິ່ນກ່ອນຈັກຄືນສອງຄືນນະ ແລ້ວກໍໄປຫານ້ອງ ໄປຫາເອື້ອຍອີກເນາະ. ບ່າວຈິດນີ້ມີເອື້ອຍສາມ ແມ່ນບໍ່? ເອື້ອຍສາມ ນ້ອງສາວໜຶ່ງເນາະ. ລວມໂຕບ່າວຈິດເອງກໍເປັນຫ້າຄົນເນາະ. ໂອເຄ ຕອນນີ້ກະເປັນຈັ່ງໃດ ເມື່ອຍບໍ່ໃນການເດີນທາງມາຮອດນີ້? ໂອ້ ເມື່ອຍຈົນເພຍພຸ້ນແຫຼະ ຈົນປວດເບິດກະໂຕ. ປວດເບິດກະຕົນກະໂຕເນາະ ຂະໜາດບ່າວຈິດຍັງໜຸ່ມຢູ່ເດ້ ຍັງປວດຍັງເມື່ອຍເນາະ. ຍັງປວດແລ້ວ ແມ່ເຖົ້າແລ້ວເນາະ ເຈັບຫົວເຂົ່າຫົວຂາ ຍ່າງກໍບໍ່ໄດ້. ໃຊ້ເວລາໃນການເດີນທາງ 10 ຊົ່ວໂມງເນາະ ພີ່ນ້ອງເອີຍ ເພື່ອຊິມາຮອດ. ລົດອອກຕັ້ງແຕ່ຢູ່ພຸ້ນເນາະ ຢູ່ມຸກດາຫານ 3 ໂມງເຄິ່ງ ມາຮອດພີ້ຕີ 1 45 ນາທີເນາະ. ເຮົາກໍໄດ້ພາກັນນັ່ງພັກນັ່ງເຊົາ ຕອນນີ້ກະຕີ 2 ແລ້ວ. ຍັງບໍ່ທັນໄດ້ໄປທາງໃດຢູ່ເນາະ ພີ່ນ້ອງເອີຍ. ກໍຄືນັ່ງພັກຜ່ອນ ນັ່ງເຊົາເມື່ອຍກ່ອນເນາະ. ບ່າວຈິດກະພາແມ່ມາທ່ຽວ ກະມີງົບມາບໍ່ຫຼາຍເນາະ ພີ່ນ້ອງເອີຍ, ມີປະມານ 5,000 6,000 ເນາະ, ກະບໍ່ຮູ້ວ່າຊິໄປຮອດໃສແຫຼະ. ບ່າວຈິດກະໄດ້ເຮັດການຊື້ຕົ໋ວ ແລ້ວກະຈ້ຳບັດຈ້ຳເບີເຂົ້າຢູ່ທາງຝັ່ງລາວຝັ່ງໄທເນາະ, ທັງເບິດ ເບິດໄປແລ້ວປະມານ 3,000 ບາດ ພີ່ນ້ອງເອີຍ. ຕອນນີ້ເນາະ ກະຍັງມີຢູ່ປະມານ 3,000 ບາດເນາະ. ຕ້ອງທ່ຽວໃຫ້ປະຢັດທີ່ສຸດເນາະ ເຮົາຈັ່ງຊິໄດ້ມີເງິນເມືອ, ບໍ່ຊັ້ນນະ ບໍ່ມີເງິນກັບໃດ໋. ປະຢັດທີ່ສຸດໄດ້ ຈັ່ງມີເງິນເມືອ. ຈັກຮອດບໍ່ຮອດໄດ້ບ້ານ ຈັກຊິໄປຮອດໃສເນາະ ພີ່ນ້ອງເອີຍ. ມີເງິນບໍ່ຫຼາຍ ແຕ່ຢາກພາເພິ່ນມາທ່ຽວເນາະ. ໂອເຄ ຕອນນີ້ກະພໍສົມຄວນແລ້ວເນາະ. ເຊົາເມື່ອຍແລ້ວບໍ່? ເຊົາເມື່ອຍເລີຍ. ຫາຍເມື່ອຍເຊົາເມື່ອຍແລ້ວ ກະຊິໄດ້ພາເພິ່ນເດີນທາງໄປພຸ້ນແຫຼະ ໄປຫາເອື້ອຍເນາະ, ໄປພັກຢູ່ນຳເອື້ອຍກ່ອນ ກະຄືຢູ່ພະລາມ 2 ພຸ້ນແຫຼະເນາະ ພີ່ນ້ອງເອີຍ. ກະຈະໄດ້ນັ່ງແທັກຊີໄປເນາະ ເພາະວ່າຕອນນີ້ມັນກະຍັງເດິກຢູ່ ຕີ 2 ເນາະ ຕອນນີ້ ກະພຸ້ນແຫຼະເນາະ. ຄັ້ງແລກເນາະແມ່ເນາະ ທີ່ໄດ້ເດີນທາງມາກຸງເທບ. ຄັ້ງແລກ. ເພິ່ນກະເຄີຍມາເຮັດງານຢູ່ໄທຢູ່ ແຕ່ວ່າບໍ່ມີໂອກາດມາທ່ຽວກຸງເທບນະ, ເຄີຍໄດ້ຍິນແຕ່ຊື່ເນາະ. ມື້ນີ້ກະໄດ້ພາເພິ່ນມາເບິ່ງກັບຕາເນາະ ພີ່ນ້ອງເອີຍ. ຖ້າເບິ່ງເນາະວ່າບ່າວຈິດຊິພາເພິ່ນໄປທ່ຽວໃສແດ່ເນາະ, ແຕ່ວ່າຕອນນີ້ຊິພາເພິ່ນໄປພັກຢູ່ນຳເອື້ອຍກ່ອນເນາະ, ໄປນອນພັກຜ່ອນຢູ່ນຳເອື້ອຍກ່ອນ. ໂອເຄ ໄປຊະ ເພື່ອບໍ່ເປັນການເສຍເວລາເນາະ. ຕອນນີ້ກໍຄືພາບບັນຍາກາດຢູ່ທີ່ ບຂສ ໝໍຊິດເນາະ ພີ່ນ້ອງເອີຍ. ຕອນນີ້ກໍຄືຄົນກໍບໍ່ຫຼາຍເນາະ. ພຸ້ນແຫຼະ ກໍຊິໄດ້ໄປຂຶ້ນແທັກຊີຢູ່ທາງພຸ້ນເນາະ. ໄປ ຍ່າງ. ໂອເຄເນາະ ນີ້ໃຫ້ເພິ່ນມາຜູ້ດຽວ ເພິ່ນກໍມາບໍ່ຖືກໄດ໋ເນາະ. ນີ້ ໄປພຸ້ນແຫຼະ ຍ່າງໄປທາງອັນແທັກຊີພຸ້ນ. ເນາະ ພີ່ນ້ອງເອີຍ ສະບາຍດີຕອນເຊົ້າເດີເນາະ. ຕັດພາບມາບັດທີນີ້ກະຕອນເຊົ້າໆ ເວລາຕອນນີ້ກະປະມານ 7 ໂມງເຊົ້າເນາະ. ທາງແມ່ກະກຳລັງເຕີມພະລັງຢູ່ເນາະ ຫຼັງຈາກທີ່ເດີນທາງມາເມື່ອຍ. ເປັນຈັ່ງໃດແດ່ບັດນີ້? ເປັນຈັ່ງໃດ? ຍັງເມື່ອຍຢູ່ແລ້ວ ເປັນຈັ່ງໃດ? ເຊົ້າ ຍັງເມື່ອຍຢູ່ບໍ່? ໄດ້ຫຍັງກິນມື້ນີ້? ຂົ້ວປາເນາະ ກັບປີ້ງໄກ່. ເນາະ ຕອນນີ້ກໍໄດ້ມາຮອດຫ້ອງທາງເອື້ອຍເພິ່ນແລ້ວນີ້ເນາະ ພີ່ນ້ອງເອີຍ. ຫຼາຍຄົນອາດຈະຍັງບໍ່ເຄີຍເຫັນເນາະ. ອັນນີ້ເອື້ອຍຜູ້ທີເທົ່າໃດແມ່? ທີ ສາມ ສາມເນາະ ທີສາມ ແລ້ວກະບ່າວຈິດເນາະ ແລ້ວກະນ້ອງສາວຫຼ້າຜູ້ໜຶ່ງ. ກະມາຂໍພັກນຳເພິ່ນກ່ອນເນາະ ມາພາແມ່ມາຢ້ຽມ ແລ້ວກະຂໍພັກຂໍນອນນຳເພິ່ນຈັກຄືນໜຶ່ງ ແລ້ວກະຈະໄປຢ້ຽມນ້ອງຢ້ຽມພຸ້ນແຫຼະເນາະ. ໄດ້ມາກະພາເພິ່ນໄປທ່ຽວທົ່ວກຸງເທບພຸ້ນແຫຼະເນາະ. ຕອນນີ້ໃຫ້ເພິ່ນເຕີມພະລັງກ່ອນ. ກິນຫຼາຍໆ ກະຍັງຕື່ນເຕັ້ນຢູ່ບໍ່ຕອນນີ້? ເນາະ ຕື່ນເຕັ້ນ ນອນຈົນບໍ່ຫຼັບພຸ້ນແຫຼະ ນອນຈົນບໍ່ຫຼັບນອນ. ມາກະມາຮອດຫ້ອງນີ້ກະຍັງບໍ່ນອນຢູ່ເນາະ ຍັງບໍ່ນອນ ນອນບໍ່ຫຼັບ ນອນບໍ່ຫຼັບ. ມາເດີເນາະ ມາກິນເຂົ້ານຳກັນເດີພີ່ນ້ອງເອີຍ. ບັນຍາກາດຕອນນີ້ກະມືດຟ້າມືດຝົນເນາະ ມາກະພ້ອມຟ້າພ້ອມຝົນພີ່ນ້ອງເອີຍ ກະເລີຍບໍ່ໄດ້ຖ່າຍອັນບັນຍາກາດການເດີນທາງມາໃຫ້ທຸກຄົນໄດ້ເບິ່ງນຳເນາະ. ກະຈະປະມານນີ້ເນາະ. ກະວັນນີ້ກະພາທາງແມ່ເພິ່ນມາຮອດກຸງເທບຢ່າງປອດໄພແລ້ວເນາະ ພີ່ນ້ອງ. ບ່າວຈິດກະຫາກະຕື່ນນີ້ນະເນາະ ຫາກະພັກຜ່ອນ ຫາກະຕື່ນ ກິນນ້ຳເນາະ. ມື້ນີ້ກະຊິພາແມ່ໄປທ່ຽວພຸ້ນ ໄປບິກຊີກ່ອນເນາະ. ໄປບໍ່ບິກຊີ? ຊິໄກບໍ່? ເດ້ ບິກຊີ ນັ່ງສອງແຖວໃບ 10 ບາດເນາະ ບໍ່ແພງ. ລົດສອງແຖວຫຼາຍຢູ່. ດຽວຊິພາແມ່ເພິ່ນໄປທ່ຽວບິກຊີກ່ອນມື້ນີ້ເນາະ. ມື້ອື່ນກໍຊິພາເພິ່ນໄປຫານ້ອງສາວ ແລ້ວກະທ່ຽວກຸງເທ ເທບເນາະ ຫຼາຍໆບ່ອນທີ່ເພິ່ນຍັງບໍ່ທັນໄດ້ເຫັນນັ້ນແຫຼະ. ກະມີປະມານນີ້ເນາະ ສຳລັບຄລິບນີ້ ກະຖ່າຍຄລິບຝາກພີ່ໆ FC ພຽງສ່ຳນີ້ເດີເນາະ ພີ່ນ້ອງເອີຍ. ກະມາຖ່າຍຢູ່ໝໍຊິດຫັ້ນເນາະ ຖ່າຍໝໍຊິດແລ້ວກະມາພີ້ໜ້ອຍໜຶ່ງເນາະ. ກະບໍ່ມີຫຍັງເວົ້າແຫຼະເນາະ ພີ່ນ້ອງເອີຍ. ກະຊິໄດ້ຈົບຄລິບໄວ້ພຽງສ່ຳນີ້ແຫຼະເນາະ. ຖ້າຕິດຕາມຮັບຊົມເບິ່ງເນາະ ວ່າບ່າວຈິດຊິພາແມ່ໄປທ່ຽວໃສແດ່ເນາະ. ກະຖ້າຕິດຕາມຮັບຊົມໄວ້ເດີເນາະ ພີ່ນ້ອງເອີຍ. ຄລິບນີ້ກະມີສ່ຳນີ້ເນາະ. ທາງເອື້ອຍເພິ່ນກະຊິໄດ້ໄປເຮັດວຽກເຮັດງານແລ້ວເນາະ ພີ່ນ້ອງ. ເຂົ້າງານ 8 ໂມງເນາະ. 8 ໂມງ. ເຮັດງານຫຍັງຢູ່ນີ້? ກ່ຽວກັບເຄື່ອງປຸງ. ກ່ຽວກັບເຄື່ອງປຸງທີ່ເຮົາໃຊ້ຢູ່ຊີວິດປະຈຳວັນເນາະ ພີ່ນ້ອງ. ກໍເປັນພວກນ້ຳສົ້ມສາຍຊູ ແລ້ວກໍນ້ຳເປົານ້ຳປາຊີ້ເນາະ. ແມ່ນ ນ້ຳກະທຽມດອງ ຊອດຫອຍ. ນ້ຳກະທຽມດອງ ຊອດຫອຍ ປະມານນີ້. ໂອເຄເນາະ ພີ່ນ້ອງ ສຳລັບຄລິບນີ້ກະຊິໄດ້ຂໍຕົວຈົບຄລິບພຽງສ່ຳນີ້ກ່ອນເດີເນາະ. ຂໍຕົວກ່າວຄຳວ່າສະບາຍດີ ສະບາຍດີແມ່.